ສະບາຍດີ ສະຫວັດດີຄັບຜົມ. Hello everyone. ຂ້າພະເຈົ້າກຳລັງຢູ່ທີ່ເມືອງຟອດເວີດເນາະ ລັດເທັກຊັສ ເປັນປີໃໝ່ລາວ ມື້ສຸດທ້າຍເນາະ ເພິ່ນເປັນມື້ແຫ່ນາງສັງຂານເນາະ ເປັນມື້ນາງສັງຂານ ເພິ່ນກໍແຫ່ໄປຮຽບຮ້ອຍແລ້ວ ເພາະວ່າການແຫ່ນາງສັງຂານຢູ່ເມືອງສະກິນໍນີ້ເນາະ ຫຼືວ່າດັລລັສຟອດເວີດນີ້ເນາະ ກໍເອີ້ນຟອດເວີດຊະພີ່ນ້ອງເນາະ ເປັນເມືອງຟອດເວີດ ເຂົາເຈົ້າກໍຊິແຫ່ຮອບດຽວ ເພາະວ່າເຂົາເຈົ້າກໍແຫ່ ໝາຍຄວາມວ່າມັນເປັນໄປແຫ່ ມັນບໍ່ໄດ້ແຫ່ຢູ່ວັດເນາະ ບໍ່ໄດ້ແຫ່ຢູ່ວັດ ເຂົາເຈົ້າຊິແຫ່ອ້ອມເມືອງເລີຍເນາະ ອ້ອມເມືອງໃນເຂດວັດນີ້ ກະເຂົາເຈົ້າກໍແຫ່ຮຽບຮ້ອຍແລ້ວເນາະ. ກະປີນີ້ຄົນຫຼາຍປະມານ 20,000 ກວ່າຄົນເຂົ້າມາຮ່ວມເນາະ ແລ້ວກະປີກາຍນີ້ປະມານ 10,000 ກວ່າຄົນ 10,000 ກວ່າຄົນກໍເຂົ້າມາຮ່ວມ ແຕ່ວ່າປີນີ້ຫຼາຍໆນະ ແລ້ວຂ້າພະເຈົ້າກໍບອກວ່າ ບໍ່ມີບ່ອນໃດໃຫຍ່ທີ່ສຸດແລ້ວ ພໍບຸນປີໃໝ່ລາວຢູ່ໃນສະຫະລັດອາເມລິການີ້ ຂ້າພະເຈົ້າຂໍຍົກໃຫ້ສະກິນໍເລີຍເນາະ ບໍ່ມີບ່ອນໃດອີກເນາະ ທີ່ວ່າບ່ອນບຸນໃຫຍ່ໆເນາະ ບຸນໃຫຍ່ທີ່ວ່າເຂົາເຈົ້າວ່າບ່ອນໃດໃຫຍ່ ຂ້າພະເຈົ້າບອກທ່ານໂລດວ່າບໍ່ທໍ່ຢູ່ນີ້ເນາະ ແລະການໃຊ້ຈ່າຍ ການເຂົ້າວັດເຂົ້າວາ ເຂົາເຈົ້າກໍບໍ່ໄດ້ເກັບແພງເນາະ ກໍ 5 ໂດລາຕໍ່ຄົນໜຶ່ງ ສະນັ້ນຄົນຈຶ່ງມາຫຼາຍ. ກະຂ້າພະເຈົ້າກໍເລາະທົ່ວປະເທດສະຫະລັດອາເມລິກາແລ້ວ ລາງວັດກໍເກັບແພງເນາະ ລາງວັດກໍເກັບຖືກ ແລ້ວແຕ່ລາງວັດກໍບໍ່ເກັບ. ອັນນີ້ຂ້າພະເຈົ້າເວົ້າເພື່ອສັງຄົມຄົນລາວທຸກຄົນນະ ເພາະວ່າປີໃໝ່ລາວນີ້ບໍ່ແມ່ນວ່າມີແຕ່ລາວ ມີແຕ່ໄທ ຫຼືວ່າມີຂະເໝນ ກະຄົນທຸກຊາດມາຮ່ວມໝົດ ບໍ່ວ່າເປັນຄົນຂາວ ຄົນດຳເນາະ ຄົນສະແປນິດ ລະຖ້າເກັ່ງທຸງນີ້ໄດ້ເນາະ ກະປີໃໝ່ລາວນີ້ຊິມີສາມປະເທດເນາະ ເຮົາຢູ່ອາເມລິກາເນາະ ກະຊິມີໄທ ກະຊິມີລາວ ແລ້ວກະມີກຳປູເຈຍເນາະ ເພາະວ່າປີໃໝ່ນີ້ເຂົາເຈົ້າເຮັດກັນສາມຊາດເນາະ ສາມຊາດ ກະຊິມີຊາດ ໂອເຄ She got a bomb way. Yeah. Happy New Year, guys. Happy New Year, guys. No, she got a bomb. Yeah. But she from Arizona. She got the wrong way. Yeah, this guy got the wrong way from Arizona. Yeah. Come on, you go through the party. It's not right. ອັນນີ້ກໍເປັນເຮືອນຄົນລາວສ່ວນຫຼາຍເນາະ ເປັນເຮືອນຄົນລາວທີ່ວ່າຢູ່ຖະໜົນນີ້ ເປັນເຮືອນຄົນລາວ ເພາະວ່າຖະໜົນນີ້ແມ່ນວ່າເຂົາເຈົ້າສາມາດແຫ່ນາງສັງຂານ ຂະບວນພາເຣດນີ້ ຢູ່ໃສບໍ່ຄືບ່ອນນີ້ເນາະ ຢູ່ລັດໃດບໍ່ຄືບ່ອນນີ້ ເຂົາເຈົ້າສາມາດອ້ອມເມືອງໄດ້ເນາະ ແລ້ວຕ່າງໆກໍຊິພຽງອ້ອມ ແຕ່ວ່າ